ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ທຳມັງ ນະມັດສາມິ ສຸປະຕິປັນໂນ ສັງຄັງ ນະມາມິ. ນີ້ລະ ຮຽນບັນດາທ່ານຄະນະນຳການສຶກສາສົງ ຄະນະ ໂດຍປະຕິບັດຕາມດຳລັດວ່າດ້ວຍການສຶກສາສົງ ສະບັບເລກທີ 24/ຕບ ລົງວັນທີ 16 ມັງກອນ 2017 ປະຕິບັດຕາມທຳມະນູນສົງລາວ ສະບັບປັບປຸງ ພ.ສ. 2562 ສະບັບເລກທີ 055/ອສ ມສກ ລົງວັນທີ 5 ສິງຫາ 2019. ມື້ນີ້ ກອງການກຳມາທິການສຶກສາສົງ ໄດ້ອາລາທະນານິມົນພະອາຈານ ຮຽນເຊີນບັນດາທ່ານມາຮ່ວມການເຂົ້າຮ່ວມພິທີຢູ່ສະຖານທີ່ແຫ່ງນີ້. ຈຸດປະສົງອັນທີໜຶ່ງ ແມ່ນຈະໄດ້ຈັດຕັ້ງການສອບເສັງນັກຮຽນເກັ່ງວິຊາ, ເຮົາຈະໄດ້ຈັດຕັ້ງການຖາມຕອບຄວາມຮູ້ວິທະຍາສາດ ສາຍພຸດທະສາສະໜາທັງສາມວິຊາ ແລະ ຄວາມຮູ້ແຂວງ, ຫົວໜ້າກຳມາທິການສຶກສາສົງ ພ້ອມດ້ວຍຄະນະຫ້ອງການກຳມາທິການສຶກສາສົງ ກໍໄດ້ເມດຕາເຂົ້າຮ່ວມ. ຂໍອະນຸໂມທະນາ. ສົງ ມ.ຕົ້ນສົງ ທັງຫົກແຫ່ງທົ່ວແຂວງ ຕະຫຼອດຮອດນ້ອງນັກຮຽນ ແລະ ຄະນະຮັບຜິດຊອບ. ສະນັ້ນ ໂດຍປະຕິບັດຕາມວາລະຂອງການສອບເສັງຂອງພວກເຮົາໃນມື້ນີ້, ໃນລຳດັບຕໍ່ໄປ ຂໍອະທິການສຶກສາສົງແຂວງໄດ້ຂຶ້ນກ່າວເປີດພິທີຢ່າງເປັນທາງການ. ພະສີລັດຕະນະໄຕ ນ້ອມນະມັດສະການພະຫຼັກທຳໄຊຍະພູລິນສຸເມທາຈານ ປທ ບຸນແຂນ ພຸດທະວະໂລ ຄະນະກຳມະການສູນກາງ ອພສ ເຈົ້າຄະນະ ອພສ ແຂວງໄຊຍະບູລີ ທີ່ເຄົາລົບ ແລະ ນັບຖື. ນ້ອມນະມັດສະການພະເຖລານຸເຖລະ, ຈະເລີນພອນບັນດາທ່ານຄູອາຈານ ຜູ້ນຳທຳມະນູນສົງລາວ ແລະ ກະທັງປະຕິບັດຕາມສະຫວັນນະເຂດ ແລະ ມະຕິ 19 ແລະ ກະທັງປະຕິບັດຕາມມະຕິດັ່ງກ່າວ ແລະ ມີຄວາມໝາຍຄວາມສຳຄັນຕ້ອງເສັງ. ຂໍຮຽນຕົວແທນຈາກໂຮງຮຽນສາມັນສຶກສາສົງທັງຫົກແຫ່ງທົ່ວແຂວງ ແລະ ກະພ້ອມທັງບັນດາທ່ານຄູອາຈານ ເຈົ້າຜູ້ມີກຽດ ທີ່ໄດ້ສະຫຼະເວລາເຂົ້າຮ່ວມໃນການພິທີສອບເສັງນັກຮຽນເກັ່ງ ແລະ ຖາມຕອບຄວາມຮູ້ພຸດທະສາດ ວິທະຍາສາດ ໃນຄັ້ງນີ້ຢ່າງສຸດໃຈ. ຂໍອະນຸໂມທະນາ. ໃນຈຸດປະສົງທີ່ພວກເຮົາໄດ້ມາເຕົ້າໂຮມກັນ ເພື່ອຈັດການສອບເສັງຄັດເລືອກນັກຮຽນເກັ່ງສາຍພຸດທະສາສະໜາ ໂດຍສະເພາະກໍແມ່ນທຳມະ ປາລີ ແລະ ວິໄນ ໂດຍສະເພາະການຖາມຕອບຂອງພຸດທະສາດ ວິທະຍາສາດ ໃນຄັ້ງນີ້ ແລະ ກໍເພື່ອເປັນການຍົກສູງຄຸນນະພາບໃນການສອນສາຍພຸດທະສາສະໜາ ຫຼືວ່າສາຍປະລິຍັດ ໃນໂຮງຮຽນສາມັນສຶກສາສົງທົ່ວແຂວງ ເພື່ອເປັນການທົດສອບຄວາມຮູ້ຄວາມສາມາດ ທາງດ້ານຄວາມຮູ້ຄວາມສາມາດຂອງການສົ່ງຄວາມຮູ້ຂອງຄູອາຈານ ແລະ ຄວາມຮູ້ຄວາມສາມາດຂອງນັກຮຽນ ທີ່ຢູ່ໂຮງຮຽນສົງ ສາມັນສຶກສາສົງທັງຫົກແຫ່ງພາຍໃນແຂວງ ວ່າມີຄວາມສາມາດເພື່ອພັດທະນາໃນຄຸນນະພາບການສຶກສາສົງ ໂດຍສະເພາະສາຍປະລິຍັດນີ້ ໃນລະດັບໃດ ແລະ ທັງນີ້ກໍເພື່ອເປັນການລະວັງໂຮງຮຽນພາຍໃນແຂວງ ເພື່ອເຮັດໃຫ້ການຮຽນການສອນສາຍພຸດທະສາສະໜາ ໃຫ້ມີຄຸນນະພາບໂດດເດັ່ນຂຶ້ນເລື້ອຍໆ. ບັນດາພະເຖລານຸເຖລະ ທ່ານແຂກທີ່ເຄົາລົບທັງຫຼາຍ, ເພື່ອໃຫ້ການຈັດຕັ້ງປະຕິບັດການສອບເສັງຄັດເລືອກນັກຮຽນເກັ່ງສາຍພຸດທະສາສະໜາ ແລະ ນ້ອງທຸກພາກສ່ວນ ຈົ່ງພ້ອມກັນຈັດຕັ້ງປະຕິບັດວຽກງານນີ້ດ້ວຍຄວາມຮັບຜິດຊອບສູງ ເພື່ອເປັນເຈົ້າການຮ່ວມກັນ ເປັນເຈົ້າການຮ່ວມກັນ ເພື່ອຍົກສູງຄຸນນະພາບການຮຽນການສອນສາຍປະລິຍັດນີ້ ໃຫ້ມີຄຸນນະພາບດີຂຶ້ນ ແລ້ວກະຮຽກຮ້ອງມາຍັງທຸກພາກສ່ວນ ເປັນເຈົ້າການຮ່ວມກັນດ້ວຍຄວາມຈິງໃຈ ແລະ ກະພ້ອມກັນຈັດຕັ້ງປະຕິບັດລ່ວງເວລາຢ່າງເຂັ້ມງວດ ເພື່ອໃຫ້ການສອບເສັງໃນຄັ້ງນີ້ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ທຸກປະການ. ໃນໂອກາດທີ່ສະຫງ່າລາສີນີ້ ຂ້ານ້ອຍອາດຕະມາຂໍກ່າວເປີດພິທີສອບເສັງນັກຮຽນເກັ່ງ ແລະ ຕາມຕອບຄວາມຮູ້ພຸດທະສາດ, ວິທະຍາສາດ ໃນຄັ້ງທີໜຶ່ງນີ້ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ, ຂໍອະນຸໂມທະນາ. ສາລະຂອງການຈັດຕັ້ງສອບເສັງໃນເທື່ອນີ້ເນາະ. ສະນັ້ນ ໃນລຳດັບຕໍ່ໄປກໍຂໍນິມົນທາງຄະນະປະທານ ແລະ ກະທາງຜູ້ນຳພາຂອງເຮົາໄດ້ພັກຜ່ອນເນາະ ຢູ່ທາງດ້ານ